ສະບາຍດີ FC ທຸກໆຄົນທາງເຟສບຸກ ແລະກະຢູທູບເນາະ. ຊ່ວງນີ້ກໍເປັນຊ່ວງທີ່ວ່າປີໃໝ່ແລ້ວເນາະ, ຂ້າພະເຈົ້າກໍບໍ່ມີເວລາມາຂາຍເຄື່ອງເນາະ, ມີແຕ່ໄປຫຼິ້ນໄປທ່ຽວ ເມົາຢູ່ຫຼາຍມື້ ກໍເລີຍບໍ່ມີເວລາມາອັບເດດ ແລ້ວກໍມາຂາຍເຄື່ອງ ແລ້ວກໍບໍ່ໄດ້ຕອບແຊັດບາງຄົນເນາະ. ຫຼາຍໆຄົນກໍບໍ່ໄດ້ຕອບແຊັດ ວ່າຂໍໂທດຂໍອະໄພນຳ. ໃນຊ່ວງນີ້ກໍຖືວ່າຂົນສົ່ງເຂົາເຈົ້າປິດເນາະ, ກໍກຽມຊິເປີດແລ້ວ ແລ້ວກໍບໍ່ທັນມີເວລາມາອັບເດດເຄື່ອງ. ມື້ນີ້ກໍມີເວລາໜ້ອຍໜຶ່ງ ເຮົາຊິມາອັບເດດເຄື່ອງ ແລ້ວກໍມາຕອບຄຳຖາມເນາະ ໃຫ້ FC ແລ້ວກໍທ່ານຜູ້ຊົມ ຈຳນວນທີ່ເປັນມືໃໝ່ ທີ່ຍັງບໍ່ທັນຮູ້ເນາະ ກ່ຽວກັບວ່າປືນ PCP ເນາະ. ຖືວ່າຢູ່ໃນປັດຈຸບັນນີ້ເນາະ ກໍຖືວ່າເຮົາກໍຍັງແຕ່ແຟັກເຕີ, ສ່ວນຕົວອື່ນກໍຍັງບໍ່ທັນນຳສັ່ງເຂົ້າມາໄດ້ເນາະ, ເປັນແທັກຕິໂກ ຫຼືວ່າເປັນ K2 ກໍຖືວ່າກຳລັງນຳສັ່ງເຂົ້າມາຫຼາຍຢູ່ເນາະ, ຫຼາຍຊຸດຢູ່. ແຕ່ວ່າອັນນີ້ເຮົາກໍຈະປະກອບໃຫ້ລູກຄ້າສີ່ຫ້າຊຸດເນາະ, ເຮົາກໍບໍ່ໄດ້ເອົາມາປະຢູ່ໃນຫ້ອງເນາະ ຂອງລູກຄ້າຈຳນວນໜຶ່ງ, ເຮົາກໍບໍ່ໄດ້ເອົາມາໂຊເບິດວ່າສົ່ງໃຫ້ຜູ້ໃດຜູ້ໃດ, ເຮົາຊິບໍ່ບອກເນາະ ວ່າສົ່ງໄປແຂວງໃດ ເມືອງໃດແຂວງໃດ ເຮົາຊິບໍ່ບອກເນາະ. ເຮົາຈະມາອັບເດດ ແລ້ວກະຣີວິວໃຫ້ພີ່ນ້ອງໄດ້ເບິ່ງເນາະ. ປັດຈຸບັນນີ້ລະໃສ່ລຳຕົວໃດ ເຫຼັກຕົວໃດມັນຈຶ່ງໂອເຄເນາະ. ຢູ່ໃນນີ້ຖືວ່າມີສອງຄົນຊ່າງປະກອບເນາະ, ຜູ້ໜຶ່ງນີ້ຖືວ່າເອົາເຫຼັກ 16 VN ບວກທູ, ຜູ້ໜຶ່ງຖືວ່າເອົາເຫຼັກຊຸບເປີແວວເນາະ. ເຮົາຈະມາສົມທຽບໃຫ້ເບິ່ງວ່າຊຸບເປີແວວກັບ 16 VN ນີ້ໂຕໃດຄັກກວ່າໂຕໃດເນາະ. ສຳລັບຜູ້ນີ້ນີ້ໃສ່ລຳ XM8 ເນາະ, ເພິ່ນວ່າໃສ່ລຳ XM8 ບໍ່ຍອມໃສ່ລຳອັນອື່ນເນາະ, ແລ້ວກໍໃສ່ 16 VN ຢ່າງດຽວ. ສຳລັບຜູ້ນີ້ນີ້ ເພິ່ນເວົ້າວ່າໃສ່ລຳອີ່ຫຍັງກໍໄດ້ ເຫຼັກອີ່ຫຍັງກໍໄດ້ ເຮັດແນວໃດເຮັດໃຫ້ມັນຖືກ ເຮັດແນວໃດເຮັດຕາມໃຈເຮົາ ເອີ ໂອເຄ ໂອເຄເນາະ. ເຮົາວ່າຈະປັບໝາກ 10 ເນາະ, ເຮົາວ່າຜູ້ນີ້ນີ້ຈະປັບໝາກ 10 ກວ່າຜູ້ໃສ່ລຳ XM8 ນະ, ເພາະວ່າລາວຕາມໃຈເຮົາເນາະ. ມັກ ເຮົາເຫຼັກລຸ້ນໃດ ຕົວໃດໂອເຄທີ່ສຸດກໍໃສ່ໃຫ້ເພິ່ນ, ເພິ່ນເວົ້າແນວນັ້ນເນາະ. ອັນນີ້ເຮົາຈະມາເວົ້ານີ້ ຢູ່ໃນນີ້ມີ ເຮົາຈະມາເຈາະຈົງກ່ຽວກັບປືນ FC ແລ້ວກໍລູກຄ້າເນາະ ຜູ້ທີ່ຍິງຖືກດີເນາະ, ຈັກໜ່ອຍມັກຫຼຸດໂລດກຸ່ມ, ເພິ່ນວ່າຄວນປ່ຽນຕົວໃດຢູ່ໃນປືນນີ້ເນາະ. ຍິງຖືກປັບໆໆໆ ເຂົ້າວົງ 10 ຢູ່ຕະຫຼອດ, ຍ່າງໄປ ເພິ່ນວ່າຍ່າງໄປປະມານ 10-20 ນາທີ ຍິງ ເອົ້າ ອອກລີດໄປອີກ. ອັນນີ້ຄວນປ່ຽນຕົວໃດເນາະ ເປັນນຳຫຍັງເດ້? ຫຼັກໆ ສອງບັນຫານີ້ແມ່ນວ່າເຈົ້າ ເພິ່ນຖາມວ່າຄວນປ່ຽນກ້ອງ ຫຼືວ່າປ່ຽນອີ່ຫຍັງ ປ່ຽນລໍຊໍ ຫຼືວ່າປ່ຽນອີ່ຫຍັງເນາະ. ເຮົາວ່າຄວນປ່ຽນເຫຼັກເດີ, ມັນເປັນນຳເຫຼັກເຈົ້າເດີ, ເຫຼັກເຈົ້າລົມມັນບໍ່ສະຖຽນບໍ່ໄດ້ເນາະ. ເຈົ້າແທກຄວາມໄວນີ້ສະເໝີຢູ່ ແຕ່ວ່າຍິງນີ້ລູກຢາກໂລດເນາະ. ອັນນີ້ເປັນນຳເຫຼັກເຈົ້າ 100%. ຄັນວ່າເປັນນຳລຳນຳລູກນີ້ ມັນບໍ່ເຂົ້າກຸ່ມຈັກໜ່ອຍດອກ, ມັນຊາຍໄປຂີ້ລ້າ. ອັນນີ້ເຂົ້າກຸ່ມດີເນາະ, ສ່ຳປາຍກ້ວຍ ປາຍມືຈອດ, ຍ່າງໄປຈັກໜ່ອຍໜຶ່ງ ຟັນຍິງບໍ່ສະຖຽນ. ເຫຼັກ ເຈົ້າຄວນປ່ຽນເຫຼັກເດີ, ບໍ່ຈຳເປັນຊິປ່ຽນກໍໄດ້ກ້ອງເນາະ. ເພາະວ່າກ້ອງນີ້ໜ່ວຍໜັກໜ່ວຍໜາສຸດເຂື່ອນເດີ, ກ້ອງຮ້າຍກ້ອງດີແລ້ວກໍຢ່າ, ລາຄາເບົາລາຄາໜັກແລ້ວກໍຢ່າເນາະ, ມັນໜ່ວຍໜັກໜ່ວຍໜາເຂື່ອນ. ກ້ອງເຂື່ອນກໍມີສ່ວນ, ແຕ່ວ່າມັນໜ່ວຍໜັກໜ່ວຍໜາວ່າຊິເຂື່ອນກ້ອງເນາະ. ຄວນປ່ຽນເຫຼັກນີ້ ເຮົາວ່າຄວນແປງເຫຼັກນີ້ເນາະ. ຖ້າແປງບໍ່ໄດ້ກໍມີແຕ່ປ່ຽນເຫຼັກຕົວໃໝ່. ສຳລັບປະສົບການທີ່ຜ່ານມາ ເຮົາເຄີຍຍິງເຄີຍໃຊ້ຜ່ານມານີ້ ເຮົາກໍຖືວ່າປ່ຽນເຫຼັກຢ່າງດຽວ. ປັດຈຸບັນນີ້ເຮົາທົດສອບມາໃຫ້ໝົດແລ້ວ, ເຫຼັກຕົວໃດດີ ຕົວໃດດີ 16 VN 8 VN ຊຸບເປີແວວ ຫຼືວ່າ 18 VN 24 VN 28 VN ເນາະ, ເຮົາທົດສອບມາໃຫ້ເບິດ. ຖືວ່າເຫຼັກນີ້ ຊຸບເປີແວວນີ້ເດີ, ຊຸບເປີແວວນີ້ໂອເຄທີ່ສຸດ. ສຳລັບເຮົາໃຊ້ຊຸບເປີແວວນີ້ 2 ເດືອນກວ່າໆແລ້ວເນາະ ຍັງບໍ່ທັນໄດ້ປັບກອງຈັກເທື່ອເນາະ ຍັງບໍ່ທັນໄດ້ປັບກອງ ໄປໆມາໆເນາະ. ໜ້ອຍສຸດວ່າຊິໄດ້ປັບກອງແລກຊຸບເປີແວວ ລົມມັນສະຖຽນຢູ່ຕະຫຼອດ ລົມມັນໂອເຄຢູ່ຕະຫຼອດເນາະ. ລົມມັນສະຖຽນ ລົມມັນໂອເຄ ລົມມັນໄຫຼ ເຈົ້າກໍບໍ່ໄດ້ປັບກອງຫຼາຍເນາະ. ຄັນວ່າເປັນນຳລຳນີ້ກັບລູກນີ້ ມັນສ່າຍຢູ່ຕະຫຼອດເນາະ ສ່າຍຄືຝ່າມື ສາມເບີເຈຍນີ້ເນາະ ຍິງກຸມເຈຍນີ້ຫຼາຍຢູ່. ສຳລັບແລກ ສອງມາສະປຣິງເນາະ ເປັນແບບນີ້ ສະປຣິງນີ້ເຈົ້າບໍ່ໄດ້ເນາະ ເຕະວຽກທ່ຽງ ຫຼືວ່າສະປຣິງເຂົ້າໄປຖືກນ້ຳມັນອີ່ຫຍັງຫັ້ນເນາະ ເຮັດໃຫ້ລົມເຈົ້າອ່ອນ ຕີທັບໄດ້ບໍ່ສະເໝີເນາະ. ສະປຣິງມັນມີຫຼາຍລຸ້ນຫຼາຍລາຄາເນາະ ເຮົາເຫັນບາງຮ້ານເຮົາເວົ້າໃຫ້ເຮົາຢູ່ ຂາຍເທົ່ານັ້ນເທົ່ານັ້ນແສນ ເທົ່ານີ້ເທົ່ານັ້ນແສນເນາະ ເຂົາຂາຍຈັ່ງໃດກໍເລື່ອງຂອງເຂົາເນາະ. ສະປຣິງເຈົ້າບໍ່ດີເຈົ້າຢ່າມາເວົ້າ ສະປຣິງລຸ້ນເຈົ້າໃສ່ປືນໃຫ້ລູກຄ້ານີ້ ເຮົານີ້ບໍ່ໃຫ້ລາເຮົາຍັງບໍ່ເອົາເນາະ. ບໍ່ອຶດບໍ່ຢາກເນາະ ສະປຣິງຂີ້ຮ້າຍແບບນັ້ນເດ້ ແບບເຈົ້າຂາຍ ບໍ່ອຶດບໍ່ຢາກ ໃຜຢາກໄດ້ທັກມາ ເຮົາຈະໃຫ້ຟຣີເນາະ. ນີ້ ສະປຣິງແບບນີ້ ຍັງອີກເນາະ ເດ້ ຍັງອີກເດ້ ນີ້ ຍັງຢູ່ໃນຫ້ອງກໍຍັງເນາະ ສະປຣິງຮ້າຍນີ້. ອັນນີ້ເຮົາວ່າເປັນສິດຂອງເຮົາເນາະ ແຕ່ລະລຸ້ນປືນນີ້ເຮົາກໍມີສິດສະປຣິງມາໃຫ້ເລືອກເນາະ ໂຕລາຄາເບົາແລ້ວກໍໂຕລາຄາສູງ ໂຕລຳທຳມະດາບໍ່ ລຳເດີມທຳມະດາບໍ່ ຫຼືວ່າເປັນສະປຣິງຄາບອນບໍ່ ມັນກໍອາດຈະແພງເນາະ. ເຮົານີ້ຂາຍແຕ່ເຄື່ອງຂອງດີເນາະ ຂອງຈິງ ຂອງແທ້ເນາະ. ເຮົາບໍ່ໄດ້ຂາຍແບບນີ້ ສະປຣິງແບບນີ້ເຮົາກໍບໍ່ໄດ້ຂາຍເນາະ. ນີ້ ລຸ້ນແບບນີ້ມັນບໍ່ທົນທານ ມັນຕາຍໄວ ຍິງມັນບໍ່ຢາກໂອເຄປານໃດເນາະ. ມັນກໍມີສ່ວນໃຫຍ່ຫັ້ນແຫຼະ ສະປຣິງ. ສຳລັບປືນທີ່ບໍ່ໂອເຄເນາະ ພີ່ນ້ອງຄວນສັງເກດລະບົບສະປຣິງກັບແລັກຢ່າງດຽວ. ຄັນວ່າມັນເຄີຍເຂົ້າກຸ່ມແລ້ວເນາະ ຖ້າມັນບໍ່ເຄີຍເຂົ້າກຸ່ມແຕ່ຕອນແລກໆທີ່ຊື້ມາຫັ້ນນະ ກຸ່ມແຕກຫັ້ນນະ ມັນກໍເປັນນຳອື່ນເນາະ. ມັນມີຫຼາຍບັນຫາເດີພີ່ນ້ອງ ມີຫ້າຫົກບັນຫາ ໜຶ່ງແລັກ ສອງສະປຣິງ ສາມລຳ ສີ່ລູກເນາະ ບັນຫາຕົ້ນຕໍທີ່ສຸດ ລະບົບສະປຣິງແກນວາວເຈົ້າເນາະ ມັນບໍ່ໄວຫຼາຍດີ ບໍ່ຈົງຫຼາຍດີ ຫຼືວ່າຍາວໂພດ ບາງທີກໍຍາວໂພດ ບາງທີກໍສັ້ນໂພດ ຖ້າສັ້ນໂພດມັນຈະຄ່ອຍເນາະ ສັ້ນແລ້ວກໍສະປຣິງອ່ອນ ຈະເຮັດໃຫ້ປືນເຮົາບໍ່ແຮງ ອອກໄປບໍ່ແຮງ. ສຳລັບຜູ້ທີ່ບໍ່ໄດ້ຊື້ນຳເຮົາ ເຮົາຈະບໍ່ຮັບແປງເນາະ ຢາກໃຫ້ລາຄາເທົ່າໃດເຮົາກໍບໍ່ຮັບແປງ 2 ລ້ານ 3 ລ້ານເຮົາກໍບໍ່ແປງເນາະ ສະເໜີລາຄາເທົ່າໃດມາເຮົາກໍບໍ່ແປງຢ່າງເດັດຂາດ ເຮົາບໍ່ມີເວລາຈະແປງເນາະ. ຖ້າຜູ້ໃດຊື້ນຳເຮົາມາໃຫ້ເຮົາແປງ ໂອເຄ ຝາກເຂົ້າມາໂລດເນາະ ເຮົາບໍ່ມີບັນຫາຂັດຂ້ອງ ເປອີ່ຫຍັງ ໂທມາປຶກສາໄດ້ເນາະ ຫຼືວ່າຝາກເຂົ້າມາໄດ້. ຖ້າໄປຊື້ຢູ່ຄ້າຍອື່ນມາເນາະ ຄ້າຍຂອງກັອບປີ້ບໍ ຫຼືວ່າຄ້າຍໃດກໍຢ່າເນາະ ເຮົາບໍ່ໄດ້ຮັບແປງ ອັນນີ້ເນາະ ບໍ່ຢ້ານ ຢ້ານໄປແຮງນີ້ ນີ້ ຢ້ານໄປແຮງນະ ກາງມັນບໍ່ໄດ້ແຂງ ສະປຣິງຫຼີນະ ນີ້ ວ່າ ນິ້ວກ້ອຍຍັງບໍ່ໜັກ ແຕ່ຍິງແຮງເນາະ ເລື່ອງຄວາມແຮງບໍ່ມີບັນຫາ ເລື່ອງຄວາມແຮງ ເຮົາແຕ່ງໃຫ້ແຮງໂອເຄເນາະ. ສຳລັບຜູ້ນີ້ເນາະ ຖືວ່າແຕ່ງຕາມໃຈເຮົາເນາະ ເພິ່ນວ່າໃສ່ແລັກອີ່ຫຍັງກໍໄດ້ ໃຫ້ມັນເປັນຕົວຄັກຕົວດີ ລຳອີ່ຫຍັງກໍໄດ້ໃຫ້ມັນຖືກ. ໂອ້ ເຮົາວ່າຜູ້ນີ້ນີ້ໂອເຄເນາະ ເຮົາວ່າຊິໂອເຄກວ່າຜູ້ທີ່ວ່າສັ່ງລຳ XM8 ເນາະ. ບໍ່ມີລຳ XM8 ບໍ່ມີແລັກ 16 ແຫວນ ເພິ່ນວ່າບໍ່ຍອມເອົາເນາະ. ອັນນີ້ເພິ່ນວ່າ ເຮົາວ່າຫຍັງ ແລັກ 16 ແຫວນດຽວນີ້ນະ ມາໃໝ່ປັດຈຸບັນນີ້ນີ້ ມັນຢາກຕົກລຸ້ນໄປແລ້ວເນາະ ແຕ່ວ່າເຈົ້າຢາກເອົາ ເຮົາກໍປະກອບໃຫ້ ບໍ່ເປັນຫຍັງ ໂອເຄເລີຍ ເນາະ. ສ່ວນລະອັບເລດ ເຮົາອັບເລດໃຫ້ເບິດແຫຼະ ສະປຣິງນີ້ເນາະ. ບໍ່ເຊື່ອໄປກະໄຂເບິ່ງເດີ ວ່າແມ່ນສະປຣິງຂອງແທ້ ຕົວລຳ ຕົວຄາບອນ ເຮົາໃສ່ໃຫ້ບໍ່ເດີ. ໄຂແລ້ວຫັກເບິ່ງໂລດເນາະ. ນີ້ ສີມັນກະຕ່າງ. ໄປເຈົ້າໄຂເບິ່ງໄດ້ເລີຍເດີ ເຮົາຍິນດີໃຫ້ກວດ 100% ເດີເນາະ ວ່າເຮົາໃສ່ຕົວດີໃຫ້ສະປຣິງຫັ້ນ. ໃຫ້ເຈົ້າເປີດເບິ່ງໄດ້ເລີຍ. ເຮົາບໍ່ມີບັນຫາ ຖ້າວ່າບໍ່ເຊື່ອວ່າເຄື່ອງເຮົາເນາະ ວ່າເປັນເຄື່ອງດີ ສະປຣິງດີເນາະ. ຕົວໃດກໍອ່ອນ ແຕ່ຍິງ ໂອ້ ຄວາມແຮງສູງເນາະ ບໍ່ໃຫ້ເວົ້າເລື່ອງຄວາມແຮງ. ຢາກໃຫ້ແຮງ ຢາກໃຫ້ຄ່ອຍກໍປັບສະປຣິງຕົວນີ້ເອົາເນາະ. ແຕ່ວ່າເຮົາຍັງບໍ່ທັນໄດ້ປັບ ມັນກະແຮງແຫຼະ. ເວລາໃຊ້ໄປດົນໆ ມັນອ່ອນນີ້ ເຮົາກໍປັບເຂົ້າໜ້ອຍໜຶ່ງເນາະ. ອັນນີ້ກໍຖືວ່າມີສອງຄົນ ເຮົາເອົາມາສົມທຽບກັບການປະກອບເນາະ. ຜູ້ໜຶ່ງຖືວ່າປະກອບຕາມໃຈເຮົາ ຖ້າປະກອບຕາມໃຈເຮົາ ເຮົາກໍເລືອກແບບນີ້ໃຫ້ແຫຼະເນາະ. ປະກອບຕາມໃຈເຮົາ ເຮົາເລືອກໂຕເຫຼັກປັດຈຸບັນທີ່ເຮົາທົດສອບມາໂອເຄທີ່ສຸດໂຕນີ້ນະ. ເຫຼັກໂຕນີ້ຖືວ່າໂອເຄກວ່າໝູ່ໃນປັດຈຸບັນນີ້. ເຮົານີ້ທົດລອງໃຫ້ພີ່ນ້ອງແລ້ວເນາະ ທົດລອງໃຫ້ລູກຄ້າເບິດແລ້ວ ວ່າເຫຼັກໂຕໃດດີ ໂຕໃດດີເນາະ. ແລ້ວເຮົາຈັ່ງເອົາມາ ນຳມາສະເໜີ ແລ້ວກະນຳມາອະທິບາຍ ແລ້ວກະຂາຍເນາະ. ຖືວ່າເຮົານີ້ທົດສອບໃຫ້ແລ້ວ ພີ່ນ້ອງມີແຕ່ວ່າເອົາເງິນຊື້ເນາະ ຫຼືວ່າເອົາເງິນຊື້ ວ່າແນວນັ້ນຊະ. ຖືວ່າການປະກອບນີ້ ເຮົາວ່າປະກອບຕາມໃຈເຮົານີ້ ຖືວ່າໂອເຄຫຼາຍກວ່າເນາະ ໂອເຄຫຼາຍກວ່າໂຕທີ່ເຈົ້າເລືອກເນາະ. ເຈົ້າເລືອກນີ້ ບາງທີເຈົ້າມັນບໍ່ຮູ້ວ່າປັດຈຸບັນນີ້ລຳໂຕໃດໃຊ້ດີ ໃຊ້ດີເນາະ. ປັດຈຸບັນນີ້ເຫຼັກໂຕໃດໃຊ້ດີ ໃຊ້ດີ ເຈົ້າຍັງບໍ່ທັນຮູ້ເນາະ. ເພາະວ່າເຄື່ອງນີ້ຢູ່ນຳເຮົາຫຼາຍລຸ້ນຫຼາຍ ເຮົາກໍທົດສອບມາເບິດ. ຖືວ່າປະກອບຕາມໃຈເຮົານີ້ ຖືວ່າໂອເຄຫຼາຍ ໂອເຄກວ່າໝູ່. ເຈົ້າຈະເລືອກແຕ່ວ່າລຳອັນນັ້ນລຳອັນນີ້ເດີ ໃສ່ໃຫ້ເຮົາລຳອັນນັ້ນອັນນີ້ ຖ້າບໍ່ໄດ້ລຳອັນນີ້ອັນນີ້ ຖ້າບໍ່ໄດ້ເຫຼັກອັນນັ້ນອັນນີ້ ເຮົາບໍ່ເອົາເດີ. ມັນບໍ່ແມ່ນ ປັດຈຸບັນນີ້ມັນຍັງມີເຫຼັກໂຕລະ ເຫຼັກໂຕນີ້ເນາະ ເໜືອ 16 ແຫວນ. ສະໄໝກ່ອນແມ່ນ 16 ແຫວນນຳໜ້າ ດຽວນີ້ບໍ່ແມ່ນແລ້ວເນາະ ຕົກໄປແລ້ວ ຕົກຍຸກ ວ່າຊັ້ນຊະ. ມັນປ່ຽນໄປຕາມຍຸກຕາມສະໄໝ ປ່ຽນໄປຕາມປີ ປ່ຽນໄປຕາມກາລະເວລາເນາະ. ເວລາຄືຊຸດໂລດນີ້ ອອກມາລຸ້ນໃໝ່ແນວໜຶ່ງ ອອກມາລຸ້ນເກົ່າແນວໜຶ່ງ ແຕ່ລະຊຸດ ແຕ່ລະຊຸດມານີ້ຢາກແຕກຕ່າງກັນເນາະ. ຊຸດໂລດນີ້ ລະບົບມັນ ຊຸດໜ້າເຮົາອາດວ່າຈະປ່ຽນອີກຊຸດໂລດນີ້ເນາະ ແຕ່ວ່າງານໃຊ້ງານຄືກັນ ງານລະອຽດເນາະ. ໂລໂກ້ເນາະ ມັນຈະບໍ່ມີຫຼາຍໂລໂກ້. ຈັ່ງຫຼາຍ ຈັ່ງຫຼາຍກໍບໍ່ທໍ່ໂຕອັບເກດເນາະ. ເຫຼັກໂຕນີ້ຖືວ່າອັບເກດຮ້ອຍເນາະ ຖ້າບໍ່ອັບເກດນີ້ຖືວ່າໃຊ້ບໍ່ໄດ້ ບໍ່ເປັນການໃຊ້ໄດ້ເນາະ ຖືວ່າລົດລົ້ມຊ້າ. ແຕ່ວ່າຖ້າເຮົາອັບເກດຫຼາຍນີ້ ຖືວ່າໂອເຄຫຼາຍ ແມ່ນຫຼາຍເນາະ ຕາມທີ່ເຮົາຍິງມາ. ເຮົາອ່ານວ່າ 50 ແມັດນີ້ ນົກນີ້ຍິງຫົວເນາະ 40 ແມັດ 50 ແມັດນີ້ຍິງຫົວນົກ ເປັນຕົ້ນແມ່ນນົກກາແກບໍ ຫຼືວ່ານົກເປົ່າອີ່ຫຍັງເນາະ ຍິງຫົວນີ້ໂອເຄໂລດເນາະ. ເຮົາອ່ານນະ ເຮົາອ່ານວ່າລະປືນໂຕນີ້ເນາະ. ສຳລັບຜູ້ທີ່ສັ່ງ XM8 ນີ້ເນາະ ກັບເຫຼັກ 16 ແຫວນນີ້ ເຮົາອ່ານວ່າ 50 ແມັດນີ້ຍິງໂຕແລ້ວເນາະ ຍິງໂຕ ຍິງໂຕນີ້ໂອເຄຢູ່ເນາະ 60 ແມັດ 70 ແມັດນີ້ ໂຕນີ້ຖືວ່າເຮົາອ່ານວ່າຍິງຫົວເລີຍ ໂຕເຮົາປະກອບຕາມໃຈເຮົາ. ຂໍຂອບໃຈຫຼາຍໆເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ.